ສະບາຍດີພີ່ນ້ອງ, ອັນນີ້ເປັນພາບບັນຍາກາດຕອນທ່ຽງເດີພີ່ນ້ອງ. ຂ້າພະເຈົ້າຊິມາສາທິດເຮັດໝີ່ແບບໃໝ່ພີ່ນ້ອງ, ໝີ່ແບບສະໄຕໄວລຸ້ນຈັກໜ່ອຍພີ່ນ້ອງ. ອັນນີ້ບັນຍາກາດຕອນທ່ຽງເດີພີ່ນ້ອງເດີ. ອັນນີ້ບັນຍາກາດກຳລັງຊິປຸງແຕ່ງອາຫານທ່ຽງເນາະພີ່ນ້ອງເນາະ, ແຕ່ວ່າຂ້າພະເຈົ້າຊິລວກໝີ່ກິນຕອນທ່ຽງພີ່ນ້ອງ, ກໍເລີຍຊິສາທິດໝີ່ແບບໃໝ່ໃຫ້ພີ່ນ້ອງໄດ້ຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ໝີ່ແບບໃໝ່ສະໄຕໄວລຸ້ນພີ່ນ້ອງເດີ, ເດີພີ່ນ້ອງເດີ, ໃຫ້ພີ່ນ້ອງຄ່ອຍເຫັນໄປນຳກັນເນາະ. ອັນນີ້ຂັ້ນຕອນທຳອິດ ໃຫ້ນ້ຳຟົດກ່ອນພີ່ນ້ອງ ແລະ ຫຼັງຈາກນັ້ນກໍກະກຽມຫອຍມ້ຽນ ເອົາຫອຍລົງເນາະພີ່ນ້ອງເນາະ. ອັນນີ້ຄືຫອຍພື້ນບ້ານເຮົາ ເອົາມາຈາກໄຮ່ຈາກນາເຮົານະພີ່ນ້ອງ. ຫອຍນີ້ເຮົາກະກຽມແລ້ວພີ່ນ້ອງ, ເຮົາຕົ້ມແລ້ວບາດໜຶ່ງ ເຮົາກໍມາລວກບາດໜຶ່ງເນາະພີ່ນ້ອງເນາະ. ອັນນີ້ເຮົາສາທິດໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ຫຼັງຈາກນັ້ນເອົາໝີ່ລົງພີ່ນ້ອງ, ເອົາໝີ່ລົງເລີຍ, ເອົາໝີ່ລົງເຕັງຫອຍເລີຍພີ່ນ້ອງ. ໝີ່ເຫຼືອກໍຖອກລົງເລີຍກໍໄດ້. ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ເຮົາມາຄົນໝີ່ຈັກໜ່ອຍພີ່ນ້ອງ ໃຫ້ມັນລະອຽດເນາະພີ່ນ້ອງເນາະ. ອັນນີ້ໝີ່ກັບຫອຍເດີພີ່ນ້ອງເດີ, ຫອຍທີ່ເຮົາກະກຽມມ້ຽນ, ຫອຍເອົາມາຈາກໄຮ່ຈາກນາເຮົາແຫຼະພີ່ນ້ອງ. ເວົ້າຈັ່ງໜຶ່ງກໍຫອຍເຊີຣີພີ່ນ້ອງ, ຫອຍເຊີຣີ ໃສ່ກັບໝີ່ເນາະພີ່ນ້ອງເນາະ. ເບິ່ງເດີພີ່ນ້ອງເດີ, ນ້ຳຟົດເຕັມທີ່ ເຮົາກໍຖອດໄຟພີ່ນ້ອງ. ໂອເຄ ຫຼັງຈາກນັ້ນເດ້ພີ່ນ້ອງ ເຮົາເບິ່ງໝີ່ມັນສຸກ ມັນລະອຽດແລ້ວ ເຮົາກໍທັບໄຂ່ລົງພີ່ນ້ອງ. ໄຂ່ນີ້ເອົາຕາມເຮົາມັກເດີພີ່ນ້ອງເດີ, ໃສ່ສອງໜ່ວຍກໍໄດ້. ນີ້ເຮົາທັບໄຂ່ລົງເນາະພີ່ນ້ອງເນາະ, ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ຄືພາບບັນຍາກາດຕອນນີ້ ຂ້າພະເຈົ້າໃສ່ໄຂ່ສອງໜ່ວຍເດີພີ່ນ້ອງ, ແຕ່ວ່າໝີ່ກຽມສຸກແລ້ວພີ່ນ້ອງ ຫຼືວ່າລະອຽດແລ້ວ, ມີແຕ່ເຮົາເລີ່ມປຸງເລີຍເນາະພີ່ນ້ອງເນາະ. ພີ່ນ້ອງ ຄ່ອຍເຮັດໄປນຳກັນເດີພີ່ນ້ອງເດີ. ອັນນີ້ບັນຍາກາດໝີ່ໃສ່ໄຂ່, ໄຂ່ນີ້ເຮົາບໍ່ໃຫ້ມັນສຸກປານໃດເດີພີ່ນ້ອງ. ຫຼັງຈາກນັ້ນເຮົາເອົາບັກເຂືອເດັ່ນລົງເນາະພີ່ນ້ອງເນາະ. ອັນນີ້ຄືບັກເຂືອເດັ່ນເນາະ. ຫຼັງຈາກນັ້ນເຮົາເອົາຜັກບົວທີ່ຫົວໃຫຍ່ທີ່ເຮົາກະກຽມແລ້ວ ເຮົາມາປະສົມເລີຍ ລົງນຳກັນ. ພີ່ນ້ອງຄ່ອຍເບິ່ງນຳກັນເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດທີ່ກຳລັງທີ່ສຳເລັດເສັດສິ້ນເນາະພີ່ນ້ອງເນາະ. ແລະ ເຄື່ອງປຸງທີ່ໃນໝີ່ນະພີ່ນ້ອງ ທີ່ເພິ່ນກະກຽມມ້ຽນ ເຮົາກໍເອົາລົງເລີຍພີ່ນ້ອງເນາະ. ເຄື່ອງປຸງມີເທົ່າໃດເຮົາເອົາລົງເບິດເລີຍພີ່ນ້ອງ. ອັນນີ້ຖືວ່າຊິສຳເລັດເດີພີ່ນ້ອງເດີ, ກໍຖືວ່າໂອເຄ. ຫຼັງຈາກນັ້ນເຮົາເອົາໃບຜັກຫົວລົງ, ໃບຜັກຫອມນ້ອຍລົງນະພີ່ນ້ອງ. ອັນນີ້ຄືໃບຜັກຫອມເດີພີ່ນ້ອງ. ພີ່ນ້ອງເນາະ, ອັນນີ້ເປັນພາບບັນຍາກາດທີ່ໝີ່ໃສ່ຫອຍພີ່ນ້ອງ ແລະ ໃຫ້ພີ່ນ້ອງເຫັນຫອຍຈັກໜ່ອຍເນາະພີ່ນ້ອງເນາະ. ອັນນີ້ຄືຫອຍພື້ນບ້ານເຮົາ ເອົາມາຈາກໄຮ່ຈາກນານະພີ່ນ້ອງ, ຫອຍເຊີຣີເດີພີ່ນ້ອງເດີ. ອັນນີ້ບັນຍາກາດໝີ່ໃສ່ຫອຍພີ່ນ້ອງ. ເນາະພີ່ນ້ອງເນາະ, ອັນນີ້ຄືພາບສົດໆໃໝ່ໆພີ່ນ້ອງ, ໝີ່ໃສ່ຫອຍເດີພີ່ນ້ອງເດີ. ເອົາຖ່າຍໃກ້ໆໃຫ້ພີ່ນ້ອງເຫັນ, ກໍຖືວ່າເປັນຕາໜ້າກິນເດ້ພີ່ນ້ອງ, ເປັນຕາໜ້າແຊບອີ່ຫຼີເນາະພີ່ນ້ອງເນາະ. ພີ່ນ້ອງ FC ຜູ້ໃດຢາກລອງກໍລອງເຮັດເບິ່ງເດີພີ່ນ້ອງເດີ. ກໍຖືວ່າທີ່ຂ້າພະເຈົ້າເຄີຍໄດ້ລອງຊີມມາແລ້ວ ກໍຖືວ່າສຸດຍອດພີ່ນ້ອງ. ຄ່ອຍຖ່າຍໃກ້ພີ່ນ້ອງ. ອັນນີ້ໝີ່ໃສ່ຫອຍເຊີຣີເດີພີ່ນ້ອງເດີ, ໝີ່ໃສ່ຫອຍເນາະພີ່ນ້ອງເນາະ. ໂອເຄ. ຄືພາບບັນຍາກາດຕອນນີ້ ຂ້າພະເຈົ້າກຳລັງຕັກໃສ່ຖ້ວຍເດີພີ່ນ້ອງເດີ. ຫຼືວ່າລົດຊາດມັນເປັນຈັ່ງໃດ ເຮົາມາປຸງຈັກໜ້ອຍກໍໄດ້ ເຮົາເອົານ້ຳປາໃສ່ຈັກໜ້ອຍກໍໄດ້ພີ່ນ້ອງເນາະ. ຫຼືຈາກນັ້ນຜູ້ໃດມັກກິນຫວານຈັກໜ້ອຍເນາະ ເຮົາເອົານ້ຳຕານໃສ່ຈັກໜ້ອຍກໍໄດ້ເນາະພີ່ນ້ອງເນາະ. ເພາະວ່າອັນນັ້ນ ເພາະວ່າໃຫ້ລົດຊາດມັນເພີ່ມຄວາມແຊບອີກ. ເອົາໃສ່ໜຶ່ງເດີພີ່ນ້ອງ ນ້ຳຕານເດີ. ຫຼັງຈາກນັ້ນເຮົາໃສ່ ພິກນົວໜ້ອຍໜຶ່ງ ເພື່ອເພີ່ມຄວາມນົວເຂົ້າໄປອີກ. ເອົາໃສ່ໜຶ່ງກໍໄດ້ເນາະພີ່ນ້ອງເນາະ. ໂອເຄ ໄດ້ແລ້ວຊັ້ນ. ຫຼັງຈາກນັ້ນເຮົາໃສ່ພິກໄທນຳພີ່ນ້ອງ ກ່ອນເຮົາຕັກໃສ່ຖ້ວຍນະພີ່ນ້ອງ ພີ່ນ້ອງເນາະ. ບາດນີ້ເຮົາຊິມາເລີ່ມຊີມເນາະພີ່ນ້ອງເນາະ. ເຮົາຊິມາເລີ່ມຊີມ. ຊີມນີ້ຈະໃຫ້ນາງຫັດສະດີກັບນາງພຸດສະດີຊີມເດີ. ເອົານະ ພີ່ນ້ອງ ຖືວ່າສຳເລັດເສັດສິ້ນ ລວກໝີ່ໃສ່ຫອຍ ແລ້ວກໍລວກໝີ່ໃສ່ໄຂ່ພີ່ນ້ອງ. ບັນຍາກາດຕອນນີ້ຄືນາງພຸດສະດີ ນາງຫັດສະດີກຳລັງຊິຊີມພີ່ນ້ອງເນາະ ພີ່ນ້ອງເນາະ. ເບິ່ງນາງພຸດສະດີກັບນາງຫັດສະດີຊີມໝີ່ໃສ່ຫອຍ ແລ້ວກໍໝີ່ໃສ່ໄຂ່ເດີພີ່ນ້ອງເດີ. ເອົາ ພຸດສະດີ ນາງຫັດສະດີ ລົງມືເລີຍພີ່ນ້ອງ ລົງມືເລີຍນາງ. ໃຫ້ພີ່ນ້ອງເຫັນວ່າໝີ່ໃສ່ຫອຍ ໝີ່ສູດໃໝ່ໃສ່ຫອຍນະ ວ່າບັນຍາກາດມັນຊິເປັນຕາໜ້າກິນສ່ຳໃດເນາະ. ອັນນີ້ນາງຫັດສະດີເພິ່ນກຳລັງຊີມເນາະພີ່ນ້ອງເນາະ ຊີມສູດໝີ່ໃສ່ຫອຍ ສູດໝີ່ໃສ່ໄຂ່. ຄອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດ ນາງພຸດສະດີ. ຈະໄດ້ນາງພຸດສະດີ ນາງຫັດສະດີ ໂອເຄບໍ່? ໂອເຄ. ຍົກໂປ້ແດ່ ຍົກໂປ້ແດ່. ອັນນີ້ຄືພາບບັນຍາກາດ ພຸດສະດີ ຫັດສະດີ ເພິ່ນກິນອາຫານທ່ຽງ ກິນໝີ່ໃສ່ຫອຍເຊີຣີກັບໄຂ່ເນາະພີ່ນ້ອງເນາະ. ແລ້ວກໍມີສ່ວນປະກອບຫຼາຍພາກສ່ວນວ່າຊະ. ບັນຍາກາດໝີ່ແບບຍຸກໃໝ່ພີ່ນ້ອງເນາະ ພີ່ນ້ອງເນາະ. ໝີ່ຍຸກໃໝ່ເດີພີ່ນ້ອງເດີ ໝີ່ໃສ່ຫອຍເຊີຣີກັບໄຂ່ເຮົາ. ໃຫ້ພີ່ນ້ອງຄອຍຊົມພາບບັນຍາກາດໄປພ້ອມກັນເນາະພີ່ນ້ອງເນາະ. ແຊບ ແຊບເນາະ. ຕອນທ່ຽງນີ້ກິນເຂົ້າທ່ຽງແລ້ວບໍ່? ຍັງ. ສະແດງວ່າກິນໝີ່ນີ້ກໍແລ້ວເຂົ້າເລີຍເນາະ. ແມ່ນ. ຕັກໃຫ້ພີ່ໃຫ້ນ້ອງເບິ່ງແດ່. ໂອ້ ຖ້າໃຫ້ພີ່ນ້ອງເຫັນຫອຍຄັກ. ໂອ້ ນາງຫັດສະດີນີ້ກິນເກັ່ງເດ້ ນາງຫັດສະດີ. ເດີ ຄອຍຊົມໄປນຳກັນເດີພີ່ນ້ອງເດີ. ອັນນີ້ພາບບັນຍາກາດ ພຸດສະດີ ຫັດສະດີ ກິນໝີ່ສູດໃໝ່ພີ່ນ້ອງ ໝີ່ຍຸກໃໝ່ ໝີ່ໃສ່ຫອຍເຊີຣີ ແລ້ວກັບລວກໄຂ່ເຮົາເດີ. ໃຫ້ພີ່ໃຫ້ນ້ອງຄອຍເຫັນພາບບັນຍາກາດ ໝີ່ສູດໃໝ່ເດີພີ່ນ້ອງເດີ ໝີ່ປະສົມຫອຍເນາະພີ່ນ້ອງເນາະ. ຫອຍເອົາມາຈາກທົ່ງໄຮ່ທົ່ງນາເຮົາ. ຈະໄດ້ ຫັດສະດີແຊບ ພຸດສະດີແຊບຢູ່ບໍ່? ແຊບ. ຮະ ພີ່ນ້ອງ ພາບບັນຍາກາດຕອນນີ້ກໍ ຂ້າພະເຈົ້າກໍຊິຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ແລ້ວກໍຂໍໃຫ້ພີ່ນ້ອງ ຖ້າວ່າຜູ້ໃດສົນໃຈນະ ໝີ່ສູດໃໝ່ເຮົາກໍຂໍໃຫ້ເອົາໄປນຳໃຊ້ ຫຼືວ່າລອງເບິ່ງເດີພີ່ນ້ອງເດີ. ໝີ່ໃສ່ຫອຍເຊີຣີ ທີ່ຂ້າພະເຈົ້າສາທິດໄປໃຫ້ພີ່ນ້ອງເຮັດໄປຕາມຂັ້ນຕອນທີ່ຂ້າພະເຈົ້າເຮັດ ແລ້ວກໍໃຫ້ພີ່ນ້ອງລອງຊີມເບິ່ງວ່າມັນຊິແຊບສ່ຳໃດ. ເອົ້າ ພຸດສະດີ ຫັດສະດີ ຢ່າຟ້າວກິນ ກໍໃຫ້ພີ່ ຂອບໃຈພີ່ ຂອບໃຈນ້ອງແດ່. ຂອບໃຈ. ຂໍຂອບອົກຂອບໃຈເດີພີ່ນ້ອງ. ຜູ້ໃດຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງຄູ່ຄົນເດີ. ຂໍຂອບໃຈຫຼາຍ. ພີ່ນ້ອງ ໂອ້ ຈົນຊິເບິດເລີຍ ຈົນຊິກ້ຽງຖ້ວຍເລີຍ. ຂໍຂອບໃຈຫຼາຍພີ່ນ້ອງ.